ວິທີຕັ້ງລະຫັດ 2FA ໃນ MacBook ຫຼັງຈາກທີ່ເຮົາຕັ້ງໃນໂທລະສັບແລ້ວເນາະ ຢາກເອົາມາເຂົ້າໃນ MacBook ມີຂັ້ນຕອນຫຍັງແດ່ ເບິ່ງຄລິບນີ້. ອັນດັບແລກແມ່ນເຮົາໄປຕັ້ງລະຫັດ 2FA ໃນໂທລະສັບໃຫ້ມັນສຳເລັດແລ້ວກ່ອນເນາະ ແລ້ວໃຫ້ມັນມີ QR ຂຶ້ນມາແບບນີ້ເນາະ ແລ້ວກໍສົ່ງເຂົ້າມາໃນ Mac. ຫຼັງຈາກທີ່ເຮົາເຂົ້າມາໃນ Mac ແລ້ວເນາະ ເຮັດຕາມເລີຍເນາະ ເຂົ້າມາໃນ Google ແລ້ວກໍຈຳບ່ອນຂີດສາມຂີດ ແລ້ວກໍມາບ່ອນສ່ວນຂະຫຍາຍ ແລ້ວກໍມາຈຳບ່ອນຈັດການສ່ວນຂະຫຍາຍ ແລ້ວກໍມາບ່ອນ Chrome ເນາະ ຈຳເຂົ້າໄປເລີຍ ເຫັນບໍ່ Chrome ເວັບໄຊ ປຶບ ແລ້ວມັນຈະມີບ່ອນໃຫ້ເຮົາຄົ້ນຫາເນາະ ເຮົາມາຄົ້ນຫາ ຂຽນວ່າ Authenticator ເນາະ ຄົ້ນຫາໄປເລີຍ. ໂອເຄ ເຫັນແລ້ວເນາະ ເຫັນບໍ່ Authenticator ຈ້ຳໄປເລີຍ ຖືກບໍ່? ອ່ານອັງກິດບໍ່ຄ່ອຍເກັ່ງເນາະ ໂອເຄ ຈ້ຳຮູບຕົວທຳອິດເລີຍ ປຶບ ຈ້ຳເຂົ້າໄປ ແລ້ວກໍມາຈ້ຳບ່ອນເພີ່ມໃນ Chrome ເນາະ ແລ້ວກໍມາກົດບ່ອນເພີ່ມສ່ວນຂະຫຍາຍ. ໂອເຄ ຂຶ້ນມາແລ້ວເນາະ ມາຈ້ຳບ່ອນນີ້ບໍ່ ຕາມເມົາເລີຍ ຮູບກາສີ່ຫຼ່ຽມນີ້ ຈ້ຳເຂົ້າໄປ ປຶບ ແລ້ວກໍມາຈ້ຳບ່ອນກາປັກໝຸດ ເຫັນບໍ່ ປັກໝຸດຕົວນີ້. ໂອເຄ ເຫັນບໍ່ ຮູບ QR ຂຶ້ນມາແລ້ວເນາະ ຂ້າງໆຮູບສີ່ຫຼ່ຽມ ເຫັນບໍ່ ຈ້ຳເຂົ້າໄປ ແລ້ວກໍມາຈ້ຳບ່ອນກາບິກນີ້ເນາະ ກາບິກ ແລ້ວກົດບ່ອນກາບວກ ແລ້ວກໍມາກົດບ່ອນນຳເຂົ້າຮູບ QR ຈ້ຳເຂົ້າໄປເລີຍ ແລ້ວກໍມາກົດບ່ອນນຳເຂົ້າຮູບ QR ອີກເທື່ອໜຶ່ງ. ໂອເຄ ມັນຈະໃຫ້ເຮົາເອົາຮູບເນາະ ເຮົາສົ່ງມາຈາກໂທລະສັບແຫຼະ ຮູບ QR ປຶບ ໂອເຄ ກົດຕົກລົງບາດນີ້. ແລ້ວກໍມາບ່ອນຮູບ QR ເນາະ ຈ້ຳ ປຶບ ໄດ້ບໍ່? ໂອເຄ ຮຽບຮ້ອຍເນາະ. ວິທີຍ້າຍຈາກໂທລະສັບເນາະ ກໍຄືຍ້າຍລະຫັດ 2FA ຈາກໂທລະສັບມາເຂົ້າໃນ MacBook.